ໄດ້ຮັບຂ່າວດີຫຍັງແດ່ມື້ນີ້? ມີຜູ້ໄດ້ຮັບຂ່າວດີເດ້ເນາະ. ໄດ້ຮັບ ອ້າຍຈິດ ມີທາງພະອາຈານ ຄືເພີ່ມເງິນນ້ອງ 500. ໂອ້ 3000 ບາດນີ້ປ້າ. ໂອ້ ມີແຕ່ຜູ້ໄດ້ຮັບຂ່າວດີຕົວະນີ້. ທາງນ້ອງ ທາງນ້ອງບຸນຕາເນາະ. ເພິ່ນແບບ ເພິ່ນເຮີແບບ ເພິ່ນມາບອກຊື່ ໂອ້ ມາແຈ້ງ ມາແຈ້ງຂ່າວບໍ່? ຂ່າວດີ. ອ້າຍຈິດເກັບໄວ້ກ່ອນນີ້ ໂອ້ ທາງອ້າຍຫວດນະ ປະມານ 7 ລ້ານ. ໂອ້ ນຳບ່າວຫວດນະ ປະມານ 7 ລ້ານ. ບັດນີ້ນຳບ່າວຈິດ 3000 ບາດ. 3000 ບາດ ນຳບ່າວຈິດ 3000 ບາດ ພີ່ນ້ອງເອີຍເນາະ. ລວມໆກັນກະຖືວ່າປະມານເທົ່າໃດບາດນີ້ເນາະ? 7 ລ້ານ 7 ລ້ານ ມັນກະໝື່ນ ມັນກະໝື່ນປາຍເນາະ. ມັນກະໝື່ນປາຍ ໝື່ນປາຍ ປະມານ 8-9 ລ້ານນີ້ ປະມານນີ້ແຫຼະເນາະ. ປະມານ 8-9 ລ້ານ ພີ່ນ້ອງເອີຍ. ໄປຖືຫຍັງເກາະວ່າຊິ ຫື? ເງິນໃນຈຳນວນນັ້ນນະ ເພິ່ນແຈ້ງວ່າຊິ ຊິມ້າງເຮືອນ. ໃນການເຮັດກະຕູບນ້ອຍລົງນອນກ່ອນ. ອໍ ແລ້ວກະຄືໃນຈຳນວນງົບທີ່ວ່າເພິ່ນມາແຈ້ງນີ້ ຖ້າວ່າເຮົາເຮັດເຮືອນ ປຸກເຮືອນ ກໍຍັງບໍ່ທັນໄດ້ພໍເນາະ. ແມ່ນ ມັນຈຳກັດເດ້ ຈຳກັດ. ໂດຍ ກໍຍັງບໍ່ທັນໄດ້ພຽງພໍເນາະ. ມີແຕ່ສົມທົບກັນຊະກ່ອນເນາະ. ສົມທົບແບບວ່າ ຖ້າວ່າທ່ານໃດ ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ເບິ່ງໄດ້ຊົມຊີ້ນະ ພີ່ນ້ອງເອີຍ. ເພາະວ່າເງິນໃນຈຳນວນ 8-9 ລ້ານນີ້ ຖ້າເຮົາມ້າງເຮືອນມ້າງຊານເພິ່ນແລ້ວເນາະ ກະຕ້ອງໄດ້ເຮັດໝ່ອງຢູ່ໝ່ອງເຊົາໃຫ້ເພິ່ນໃໝ່ອີກຊີ້ນະ. ຕ້ອງໄດ້ມີໝ່ອງຢູ່ໝ່ອງນອນໄດ໋ເນາະ. ຖ້າວ່າມ້າງໄປແລ້ວນະ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ເປີດພາບເປີດຄລິບມາກະຢູ່ໝ່ອງພັກໝ່ອງເຊົາ ໜ້າບ້ານເຮືອນຊານຂອງທາງແມ່ສຸເພິ່ນເດີ ພີ່ນ້ອງເດີ. ຕອນບັນຍາກາດຄ່ຳໆແລງໆ ພີ່ນ້ອງເອີຍເນາະ ເດີນທາງເຂົ້າມາທາງບ້ານແມ່ສຸອີກແລ້ວມື້ນີ້ ພີ່ນ້ອງເອີຍເນາະ. ເອົາ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ເປີດພາບເປີດຄລິບມາມື້ນີ້ກະຢູ່ບ້ານດອນກອງຄືເກົ່າ ພີ່ນ້ອງເອີຍ. ມື້ນີ້ເດີນທາງເຂົ້າມາທາງນີ້ຄືເກົ່າ ພີ່ນ້ອງເອີຍເນາະ ມາອັບເດດເນາະ ອັບເດດຄວາມຄືບໜ້າວ່າຊັ້ນຊະເນາະ ອັບເດດຄວາມຄືບໜ້າບ້ານຂອງແມ່ສຸເນາະ ພີ່ນ້ອງເອີຍ. ປາໂທ້ ມາ ດຽວກ່ອນຂຶ້ນໄປຫາເພິ່ນກະເລາະເບິ່ງລອບໆບ້ານເພິ່ນກ່ອນ ພີ່ນ້ອງເອີຍ. ໂອ້ ລົມມາໄດ້ເດ້ນີ້ເນາະ. ທາງບ້ານຝົນຕົກ ພີ່ນ້ອງເນາະ ເຫັນເພິ່ນເອົາລົງໃນຄລິບເນາະ ໃນເຟສບຸກ ພີ່ນ້ອງເອີຍ. ດຽວເຂົ້າໄປສວນກ່ອນ ຄືຈັ່ງເຫັນແນມເຫັນນ້ອງແປວ່າ ເຫັນນ້ອງອັນນັ້ນ ເວົ້າຜິດເດ້ ນ້ອງບຸນຕາ. ຫົວສວນເພິ່ນກະເນາະ ມີແຕ່ຂອງປູກຂອງຝັງຫຼາຍຢູ່ເດ້ນີ້ ພີ່ນ້ອງເອີຍ. ໂທ້ ມີບົ້ງບໍ່ຈັກອັນນີ້. ນີ້ສວນຂອງທາງອັນແມ່ເພິ່ນເດ້ ພີ່ນ້ອງ ຜັກນອກຫຼາຍເນາະ. ໂອ້ ໂດຍ ໂດຍ ໂດຍ. ນ້ອງບຸນຕາຕ່ອຍຫຍັງເດ້ອັນນີ້ເນາະ? ຕ່ອຍໝາກຖົ່ວ. ໂອ້ຍ ເນາະ. ກ້ອງເອົາບໍ່ໄດ້ບໍ່ເນາະ? ກ້ອງບໍ່ໄດ້. ຕ່ອຍໄດ້ບໍ່? ຕ່ອຍໄດ້ບໍ່? ມີຮົ້ວມີສວນ ພີ່ນ້ອງເອີຍເນາະ ສວນປູກຂອງຢູ່ຂອງກິນເພິ່ນ ໄດ້ບໍ່ເນາະ ບາດນີ້ເນາະ. ເພິ່ນເອົາໝາກຖົ່ວ ຕຳໝາກຖົ່ວ ຖົ່ວແຫ້ວ. ໂດຍ ສະບາຍດີເດີ ໂດຍ ບ່າວແສນ ແລ້ວກໍນ້ອງຫຍັງເກາະ ນ້ອງບຸນຕາ. ຕອນນີ້ເພິ່ນກຳລັງຕັ້ງໃຈຢູ່ຕອນນີ້. ໄດ້ຫົດບໍ່? ກະແຫ້ວດະ. ມັນເຮັດຫຍັງ ໄດ້ລະບໍ່? ເອີ ເນາະ ບໍ່ແມ່ນວ່າອັນນັ້ນ ແຫ້ວມັນ ເນາະ ໝາກມັນຄືແຫ້ວ. ສະບາຍດີ ສະບາຍດີ. ພໍກິນຢູ່ບໍ່ນ້ອງຫັ້ນນະ? ໄດ້ກິນ. ໄດ້ບໍ່? ຜູ້ດຽວເດ້ ບໍ່ໄດ້ເຫັນບໍ່ ມາສອງຄົນພຸ້ນ. ເອີ ຍັງ ມັນກະຍັງຢູ່ເນາະ ພໍດີຕຳແຊບຊ່ຳນີ້ນະ ຍັງຖືວ່າບໍ່ບວມປານໃດ. ໄດ້ເຫັນຢູ່ພຸ້ນເນາະ ໝາກໃຫຍ່ນັ້ນ ບໍ່ເຫັນແນວບໍ່? ເດ້ ເອົາໂລດແຫຼະ ອັນນັ້ນມັນບໍ່ແກ່ ວ່າດອກ ຕາຜູ້ສາວຊື່ ເດ້ນ້ອງ ໂອ້ຍ ມາພຸ້ນ ມາທາງ ນີ້ ເອີ ມາທາງນີ້ ພີ່ນ້ອງ ເວົ້າເອົານະ ເວົ້າບໍ່ເຫັນເນາະ ບໍ່ແສນ ໝາກໂທ ໝາກຍາວແທ້ນີ້ເນາະ. ບ້ານເຈົ້າເອີ້ນໝາກຖົ່ວຫຍັງນີ້ເນາະ? ອັນ ໂທ ໝາກຖົ່ວຍາວບໍ່? ໝາກໂທຍາວ ໝາກໂທຍາວ. ເອີ ບ້ານເຮົາເອີ້ນວ່າຖົ່ວຄ້າງນີ້ເນາະ ຖົ່ວຄ້າງ. ຖົ່ວຍາວມັນກໍຍາວຄືກັນ ຖົ່ວ ເອີ ພີ່ນ້ອງເອີຍ ນີ້ໃຫ້ນ້ອງເອົາແດ່ບໍ່ເຊນ? ຮະ? ນີ້ໃຫ້ນ້ອງເອົາແດ່ ມາ ເສື້ອລາວໝູນໄດ້ເດ້. ຄັກບໍ່? ເຖິງຢູ່ບໍ່? ໃສຄືບໍ່ເຖິງເນາະ? ມັນສູງໃດ໋. ຮະ? ນີ້ກອງກົກມັນລົງມາໂລດນະ. ມັນຫັກໃດ໋. ບໍ່ຫັກ ໂອ້ຍ ຂ້ອຍຢ້ານໃດ໋. ເຕັ້ນໂລດ ເຕັ້ນ ໂລດ ມາ ມາ ໃສ່ຊິຕ່ອຍມາ. ເບິ່ງ ເບິ່ງ ເອົາໝາກຖົ່ວ ໂອ້ ສອງໝາກນີ້ກໍພໍຕຳແລ້ວນີ້. ພໍແລ້ວ ສອງໝາກ ຕາເຈົ້າດີເນາະ. ບໍ່ເຫັນບໍ່? ໂອ້ຍ ຄົນຫາຢູ່ຫາກິນໄດ້ນີ້. ອໍ ນີ້ໝູ່ນີ້ ໄດ້ໝາກບັກຍາວພີ່ນ້ອງເອີຍເນາະ. ໃສມາຂາຍຫຍັງເຮີ້ຍ? ເອົ້າ ມັນບໍ່ຕົກ. ເອີ ອໍ ນີ້ພີ່ນ້ອງ ໝາກບັກຍາວ. ຕຳບໍ່ເນາະ? ບໍ່ໄດ້ຕຳ ແກັບໄດ້ນີ້ ໄວ້ເນາະ ແກັບ ກອບໆ ແກັບໆ ໄດ້ນີ້ເນາະ. ໝາກນັ້ນເປັນແກ່ເນາະ. ທີ່ຈິງມັນມີຫຼາຍໝາກເດ້ນ້ອງຂວັນຕາ. ບຸນຕາ. ເອີ ນ້ອງບຸນຕາ. ເອີ ນ້ອງຂວັນຕາ ໄປນຳບໍ່ຕ້າເລີຍ. ເອົາແລ້ວ ຕ້ອງມາເຄຍກັນໃໝ່ເດີແບບນີ້ເດີ. ຕ້ອງເຄຍໃຈກັນກ່ອນເດີ. ໂອ້ ເນາະ ອັນນັ້ນ ຂ້ອຍເຫັນຢູ່ວ່າເດນີ້ ຂ້ອຍຍັງເຫັນຢູ່ເດ້ດຽວນີ້. ເຫັນນີ້ ຂ້ອຍກໍຍັງເຫັນ. ເອີ ພີ່ນ້ອງເອີຍເນາະ ນີ້ເດ້ ຊິໄດ້ຢູ່ ເບິດບໍ່? ບໍ່ໄດ້ເຫຼືອຕິ? ບໍ່ເຫຼືອ. ເອີ ມັນບໍ່ຢາກນັ້ນເດ້ ນີ້ເດ້. ໄດ້ຮອດສອງພຸ້ນ. ເອົາໄວ້ສອງເລີຍເດ້ນີ້. ພໍແລ້ວຫັ້ນເນາະ ພໍແລ້ວ ພໍແລ້ວເນາະ ໄປ. ພີ່ນ້ອງເອີຍ ພໍແລ້ວ. ອັນນີ້ຕົ້ນຫຍັງຊັ້ນເນາະ? ໂອ້ ເຮົາຢຽບໄປເລີຍນີ້ ເນາະ. ໄປນີ້ນະ. ຜັກນອກ ເອີ ເຕັມເລີນແລ້ວເລີຍນະ ເຕັມສວນແລ້ວເລີຍ. ເພິ່ນຂາຍແລ້ວບໍ່ເຊນເອີຍ? ຂາຍບໍ່? ເອົາ ປູກມັນງາມກິນແກງໜໍ່ໄມ້ເບິ່ງ. ອັນນີ້ຜັກ ອັນນີ້ຕົ້ນ ຂອນແຄນ ຂອນແຄນ ເອີ ປູກ ກໍໄດ້ເນາະ. ຢູ່ບ້ານ ປົກກະຕິເຮົາ ຢູ່ບ້ານເຮົາເຫັນຢູ່ດົງເດ້. ມີແຕ່ຢູ່ດົງ ຢູ່ບ້ານເຮົາຈຶ່ງມີຢູ່ດົງ. ໄປເນາະ ພໍແລ້ວບໍ່? ມີເອົາຫຍັງອີກຢູ່ບໍ່ນີ້? ແກງໝໍ້ມັນແທງກັບໂຕໜູເນາະ. ກິນບໍ່ໜູເຈົ້າກັບນ້ອງບຸນຕາ? ກິນເດ້. ແຊບຫັ້ນ. ຄັນວ່າມີ ເອົາມາໃຫ້ນ້ອງບຸນຕາເຮັດສູ່ກິນກໍໄດ້ເນາະ. ເອີ ຢ່າງດຽວ ຢ້ານແຕ່ນ້ອງລາວແກງເຄັມດຽວນີ້. ຢ່າງດຽວເດ ບໍ່ຕ້ອງໃສ່ເກືອແລ້ວນ້ອງເນາະ. ອັນນະ ອຶບ ແຕ່ວ່າເປັນເນາະ. ນີ້ບໍ່ເຮືອນເຈົ້າ ເຮືອນປ້າ. ໂທ້ ພີ່ນ້ອງເອີຍ ຊິຂຶ້ນໄປເທິງເຮືອນຊະກ່ອນບາດນີ້. ຖືວ່າເຮືອນຊານກໍໃຫຍ່ຢູ່ເນາະ ບໍ່ເສດເນາະ. ໃຫຍ່ ແຕ່ວ່າເວົ້າເລື່ອງແຜ່ນເລື່ອງ ແຕ່ວ່າເລື່ອງໃຫຍ່ນີ້ໃຫຍ່ເດ້ ສີ່ຫ້ອງພຸ້ນເນາະ ສີ່ຫ້ອງພຸ້ນນີ້. ແຕ່ວ່າສະພາບມັນນີ້ກໍຄືວ່າແຫຼະ ມີແຕ່ປວກກິນເບິດແລ້ວນະ ປວກຂຶ້ນເບິດແລ້ວ. ລີນຫວດກໍບໍ່ຢູ່ເນາະ. ເຮືອນນີ້ມີໄດ້ 30 ປີກັນບໍ່ກວ່າ 36 ປີ. 36 ປີໄດ້ບໍ່ວຽກ. ໂອ້ ຜັກນອກເພິ່ນນີ້ອອກໄປເລີຍເນາະ. ປູກໄປທົ່ວເນາະ. ບໍ່ ມັນເປັນແຫຼະ ມັນລາມໄປເລີຍເນາະ. ບ້ານດອນກອງ. ເອີ ດອນກອງ. ເອີ ນ້ຳລາວກໍໃຊ້ໄດ້ແລ້ວບາດນີ້. ມາ ຂ້ອຍຊິຂຶ້ນເດີພໍ່ວຽດເດີ. ເອົາໄປ ລະວັງໄດ໋ ຂຶ້ນມາທາງເຮືອນເພິ່ນນີ້. ບໍ່ ລະວັງຫຍັງເລີຍ? ຮະ? ບໍ່ ເປັນຕາຢ້ານ. ລະວັງ ລະວັງລົມ ລະວັງລົມ. ລະວັງວຽດ ຊ່ອຍຂ້ອຍແດ່ ຂ້ອຍຢ້ານໄດ້ຂຶ້ນເຮືອນ. ເອີ ເບິ່ງແດ່ ເຈົ້າວ່າມາເບິ່ງແດ່ສະພາບເຮືອນຊານລາວນະ. ແລ້ວ ເບິ່ງສະພາບເຮືອນຊານ ແນມເບິ່ງຂ້າງລ່າງຍັງຊ່ຳໜຶ່ງຕິ. ຝົນຕົກມັນຢູ່ຈັ່ງໃດນີ້? ເອົາ ກໍຢູ່ແຂວງຢູ່ນັ້ນແຫຼະ. ເອີ ໄປຖ້າມັນເຊົາ ຝົນຕົກມານອນນີ້ບໍ່? ກໍຝົນຕົກກໍເຊົາຄືຊິເລີ. ເອີ ເອົາ ໃຊ່ວ່າຜູ້ຊິຕຳໝາກຖົ່ວນະ? ເຮົາບໍ່ ແລ້ວຍັງມາຕຳຢູ່ເຮືອນລາວ. ເອີ ຍັງມາຕຳຢູ່ພຸ້ນພຸ້ນ. ແມ່ ຂ້ອຍຍັງໃສ່ໄມ. ອຶບ ອໍ ໂທ້ ມາໄດ້ຢູ່ແຈນີ້ບາດນີ້ພີ່ນ້ອງເອີຍເນາະ ເພາະວ່າມັນ ສະຫຼຸບເນາະ ອື່ນກໍຢູ່ບໍ່ໄດ້ເນາະ. ແມ່ນ ມັນແຫຼດບໍ່ໄດ້ເດ້ຜູ້ ບ່ອນນີ້ນະ ຈັກຢູ່ກໍລະຢູ່ນະ. ເຫັນໄໝ? ມັນສວນຖົ່ວ ມັນໄດ້ນີ້ ໄດ້ບໍ່ໄດ້ເດ້. ແມ່ນບໍ່ແມ່? ບໍ່ແລ້ວ ໃຜຊິມາລັກເນາະ. ໄດ້ແຍງພ້ອມນະວ່າໄດ້ກະ ມັນປົບແດດນະ ຢູ່ຫັ້ນມັນແດດຕະກີ້ ເລີຍມາປູນັ້ນ ມາ ປາດີມາຢູ່ນີ້ ນັ່ງຢູ່ຫັ້ນນະ ມັນແດດເນາະ. ໃຜຊິມານີ້ ໃຜຊິວ່າມານີ້ ມັນໂທ້ ພີ່ນ້ອງເອີຍ ມັນແດດ ມັນຢູ່ບໍ່ໄດ້. ຄືເຫັນນັ້ນແຫຼະພີ່ນ້ອງເອີຍ ສະພາບເຮືອນຊານກະ ແຕ່ວ່າເຮືອນຊານກະຄືເຫັນນັ້ນແຫຼະເນາະ ມັນສຸດແລ້ວນະເນາະ. ເຫັນເດືອນເຫັນດາວ ນອນກາງຄືນກະເຫັນຮອດເດືອນຮອດດາວ. ເດືອນເຫັນດາວນ້ອງເອີຍ ຢ້ານແຕ່ຢ່າງດຽວເດ້ ຝົນອັນນັ້ນ ຍາມຝົນຕົກນະ ເຫັນເດືອນເຫັນດາວ. ແມ່ນແຫຼະ ອັນນີ້ກໍມື້ນີ້ແຫຼະເນາະ. ໂອ້ ຕິບເຂົ້າບໍ່ນີ້? ໂອ້ ຕິບເຂົ້າແຫຼະນະ ຕິບເຂົ້າເພິ່ນໄດ້ພີ່ນ້ອງເອີຍເນາະ. ຂໍອະນຸຍາດໄຂເບິ່ງກ່ອນເດີ. ບ່າຍ 3 ອັນລູກສອງ ແຕ່ວ່າເຂົ້າຂາວຢູ່ເດ້ເນາະ. ໄປທາງໃດເບິດລະ? ຈັກໄປທາງໃດ ແຄ່ຄົນມາກໍເຈົ້າໄປມາເຄີ. ລູກຜູ້ໜຶ່ງແມ່ນໄປດົງບໍ່ ບໍ່ເຫັນ. ຕົກຄ່ຳແລງມາຈັ່ງມາ. ທຸກ ຢູ່ກັບລູກຊາຍສອງຄົນລາວກໍໄດ້ເນາະ. ໂອ້ ຢູ່ກັບລູກຊາຍສອງຄົນພີ່ນ້ອງເອີຍ. ມື້ນີ້ກໍໃຫ້ທາງນ້ອງບຸນຕາເພິ່ນວ່າມາຄືເກົ່າພີ່ນ້ອງເອີຍເນາະ. ໄປດົງບໍ່ ຄືວ່າໄປໂຮງຮຽນບໍ່ມື້ນີ້ເນາະ? ໄປຕະຫວານ ໄປແລ້ວມາແລ້ວ ພໍດີອ້າຍຊວນມາເລີຍ. ເພິ່ນເຮົາກາງບ້ານປູກຕະເຮີ. ໂອ້ ໂດຍ ພໍດີມາຮອດຊ່ວງຈັງຫວະ 4 ໂມງພໍດີເນາະ. ແມ່ນ ພໍດີຊ່ວງນ້ອງເພິ່ນເລີກໂຮງຮຽນ ເລີກໂຮງຮຽນ. ພາກັນເດີນທາງຂຶ້ນມາກະຕັ້ງແຕ່ຊ່ວງບ່າຍບໍ່ ຊ່ວງບ່າຍເນາະ ຊ່ວງທ່ຽງໆເນາະ. ຊ່ວງທ່ຽງ ເພາະວ່າຕອນເຊົ້າກໍໄປຮັບທາງພະອາຈານເພິ່ນພີ່ນ້ອງເອີຍ ເພິ່ນມາແຕ່ຝັ່ງໄທ. ເປັນຈັ່ງໃດມື້ນີ້ ໄດ້ຮັບຂ່າວດີຫຍັງແດ່ມື້ນີ້? ມີຜູ້ໄດ້ຮັບຂ່າວດີເດ້ເນາະ. ໄດ້ຮັບ ອັນອ້າຍຈິດມີທາງພະອາຈານ ຄືເພີ່ມເງິນນ້ອງ 500. ໂອ້ 3,000 ບາດນີ້ປ້າ. ໂອ້ ມີແຕ່ຜູ້ໄດ້ຮັບຂ່າວດີຕົວະນີ້. ທາງນ້ອງ ທາງນ້ອງບຸນຕາເນາະ. ເພິ່ນແບບ ເພິ່ນເຮີແບບ ເພິ່ນມາບອກແຕ່ຊື່. ໂອ້ ມາແຈ້ງ ມາແຈ້ງຂ່າວບໍ່? ຂ່າວດີ. ອ້າຍຈິດເກັບໄວ້ກ່ອນດີ. ໂອ້ ຄືຄົນໃນສ່ວນນັ້ນເພິ່ນເຮັດຫຍັງເກາະ ເພິ່ນບອກຢູ່ບໍ່? ເພິ່ນມາແຈ້ງ ມີຍອດເທົ່າໃດແລ້ວຕອນນີ້ນະ? ລວມໆແລ້ວນະ. ລວມທາງອ້າຍໂຫດນະ ປະມານ 7 ລ້ານ. ໂອ້ ນຳບ່າວໂຫດນະ ປະມານ 7 ລ້ານ. ບາດນີ້ນຳບ່າວຈິດ 3,000 ບາດ. 3,000 ບາດ ນຳບ່າວຈິດ 3,000 ບາດ ພີ່ນ້ອງເອີຍເນາະ. ລວມໆກັນກະຖືວ່າປະມານເທົ່າໃດບາດນີ້ເນາະ? 7 ລ້ານ 7 ລ້ານ ມັນກະໝື່ນ ມັນກະໝື່ນປາຍເນາະ. ມັນກະໝື່ນປາຍ ໝື່ນປາຍ ປະມານ 8-9 ລ້ານນີ້ແຫຼະ. ປະມານນີ້ແຫຼະເນາະ ປະມານ 8-9 ລ້ານ ພີ່ນ້ອງເອີຍ. ຄືເປັນຫຍັງເກາະວ່າຊິ ຫື? ເງິນໃນຈຳນວນນັ້ນນະ ເພິ່ນແຈ້ງວ່າຊິ ຊິມ້າງເຮືອນ. ໃນການເຮັດກະຕູບນ້ອຍລົງນອນກ່ອນ. ອໍ ມາແລ້ວກະຄືໃນຈຳນວນງົບທີ່ວ່າເພິ່ນມາແຈ້ງນີ້ ຖ້າວ່າເຮົາເຮັດເຮືອນ ປຸກເຮືອນ ກໍຍັງບໍ່ທັນໄດ້ພໍເນາະ. ແມ່ນ ມັນຈຳກັດເດ້ ຈຳກັດ. ໂດຍ ກໍຍັງບໍ່ທັນໄດ້ພຽງພໍເນາະ. ມີແຕ່ສົມທົບກັນຊະກ່ອນເນາະ. ສົມທົບແບບວ່າ ຖ້າວ່າທ່ານໃດ ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ເບິ່ງໄດ້ຊົມຊີ້ນະ ພີ່ນ້ອງເອີຍ. ເພາະວ່າເງິນໃນຈຳນວນ 8-9 ລ້ານນີ້ ຖ້າເຮົາມ້າງເຮືອນມ້າງຊານເພິ່ນແລ້ວເນາະ ກະຕ້ອງໄດ້ເຮັດໝ່ອງຢູ່ໝ່ອງເຊົາໃຫ້ເພິ່ນໃໝ່ອີກຊີ້ນະ. ຕ້ອງໄດ້ມີໝ່ອງຢູ່ໝ່ອງນອນໄດ໋ເນາະ. ຖ້າວ່າມ້າງໄປແລ້ວນະ ພີ່ນ້ອງເອີຍ ກະຕອນນີ້ເພິ່ນກະຍັງເກັບເງິນໄວ້ກ່ອນເນາະ. ຖ້າວ່າມີຍອດເຂົ້າມາ ຫຼືວ່າເພິ່ນສົມທົບເຂົ້າມາອີກ ກະຈັ່ງປຶກສາກັນໃໝ່ອີກວ່າຊິເຮັດຈັ່ງໃດເນາະ. ອໍ ມີແຕ່ ຟັງເບິ່ງກ່ອນເນາະ. ກໍຖືວ່າໄດ້ຮັບຂ່າວດີແລ້ວບາດນີ້ເນາະ. ເປັນຈັ່ງໃດແມ່ ຄວາມຮູ້ສຶກດີໃຈບໍ່? ໂອ້ ບໍ່ດີດອກ. ເອີຍເນາະ ສາທຸພີ່ນ້ອງ ໃຫ້ທາງແມ່ເພິ່ນໄດ້ຮັບຂ່າວດີເຂົ້າມາເລື້ອຍໆເນາະ. ພໍໄດ້ເຮືອນໄດ້ຊານຢູ່ ສະດວກສະບາຍພີ່ນ້ອງເອີຍ. ກະເວລາຝົນຕົກຝົນລິນກະຈັ່ງຊິບໍ່ໄດ້ລຳບາກຫັ້ນນະ. ມາຄິດສະພາບເວລາເຮົາແຂ່ງຟ້າແຂ່ງຝົນ ເດັກໆນ້ອຍໆກໍຍັງ ຝົນຫົວ ເດັກໆນ້ອຍໆກໍຍັງມຶນມັດແຫຼະພີ່ນ້ອງເອີຍເນາະ. ເອົາເປັນຕາຢູ່ແຫຼະ. ອັນນີ້ໂດດພວກຊີວິດຍາມຝົນເນາະ ຍາມແລ້ງມັນກໍຍັງຊ່ຳໜຶ່ງເດ້. ຄັນວ່າຝົນຕົກກໍຍັງໄຄຢູ່ເດ້ເນາະ ຝົນຕົກແບບວ່າບໍ່ມີລົມມີແລ້ງ. ຄັນວ່າທັງຕົກທັງລົມນີ້ ປ້າ ຈົນກາຍ ວ່າຊັ້ນຊິນັ້ນ. ເຮົາບໍ່ກ້າຢູ່. ເຄີຍນັ່ງໄຫ້ຢູ່ບໍ່ແມ່? ຢູ່ໄດ້ຂ້ອຍ ແມ່ ເວລາຝົນຕົກມາແຮງນີ້ ມັນກໍມັນເຫີນ ອັນນີ້ມັນໄປເພີນ ລົມກໍ ລົມແຮງປານໃດກໍ ເພື່ອນເນາະ ໄປເພີນໄດ້. ບໍ່ໄດ້ຢ້ານບໍ່? ຂ້ອຍບໍ່ໄດ້ຢ້ານ ບໍ່ຄືແມ່. ເວລາຝົນຕົກຝົນລິນແບບ ແມ່ຂ້ອຍຖືກຄຳລົມເລີຍ ໃຫ້ແມ່ ໝູ່ຂ້ອຍລົງ ໂຊລົງຕະຫຼາດ ຂ້ອຍບໍ່ລົງນະ ເພິ່ນຮ້າຍ. ຂ້ອຍຂໍອະນຸຍາດຖາມລາວກ່ອນພີ່ນ້ອງເອີຍ ໂດຍ ແບບເວລາຝົນຕົກຝົນລິນ ພາຍຸເຂົ້າມາແຮງໆນີ້ ຝົນຕົກເຂົ້າມາແບບເຫັນຝົນຮົ່ວອອກມາ ລົງມາຫຼາຍໆນີ້ ເຄີຍນັ່ງໄຫ້ຢູ່ບໍ່? ໄຫ້ນັ້ນແຫຼະ ຢ່າໄຫ້ມັນເປະນັ້ນແຫຼະ ບໍ່ ເຫຼືອໃຈຢູ່ບໍ່? ອ້າວ ບໍ່ແມ່ນດອກວ່າອັນຢ້ານນະ ຢ້ານຈະວ່າຢ້ານນະ ມັນຢ່າໄຫ້ບໍ່ມີບ່ອນຢູ່ນັ້ນແຫຼະ. ບໍ່ມີໝ່ອງຢູ່ໝ່ອງເຊົາຫັ້ນແຫຼະເນາະ. ແມ່ກໍຢູ່ໄປເນາະ ອົດທົນໄປຫັ້ນແຫຼະເນາະ. ກຳຕາຍກໍຊຳຕາຍນັ້ນແຫຼະ. ເອີຍເນາະ ພີ່ນ້ອງເອີຍ ຢູ່ແຫຼະ ແຕ່ວ່າທາງແມ່ເພິ່ນກະມາຮອບນີ້ກໍຖືວ່າລ່າເລີງຢູ່ພີ່ນ້ອງເອີຍເນາະ ກໍຄືຊິໄດ້ຮັບຂ່າວດີ ແລ້ວກໍດີມຸກດີໃຈ. ແມ່ຂ້ອຍຊິຢ້ານໄດ໋ ອັນຄຳລົມແຫຼະ. ໂຊລົງຕະຫຼັງ ຂ້ອຍບໍ່ລົງ ເພິ່ນຮ້າຍ ເພິ່ນຢ້ານລົມ ຂ້ອຍຝັນບໍ່ຢ້ານ. ເປັນນ້ອງບຸນຕາກ້າຢູ່ຢູ່ບໍ່ເຈົ້າ? ໄປແລ້ວເນາະ ນີ້ກໍໄປຂໍຕົ້ນກ່ອນໄດ້ຄັນແບບນີ້. ຂ້ອຍບໍ່ໄປເດີ ຂ້ອຍຢູ່. ບໍ່ ຄັນວ່າຫຼັງຄາແໜ້ນກໍຍັງຊິອີກແບບໜຶ່ງ. ຫຼັງຄາແໜ້ນແຜ່ນຝານີ້ ຊື້ຜ້າຕັງມຸງກໍຍັງພໍໄຄເດ້ ແອບກັນເນາະ. ກໍລົງຢູ່ໄດ້ໝູ່ຜູ້ຢ້ານນະ ພີ່ນ້ອງເອີຍເນາະ. ອາກາດມັນ ເຮືອນດີເຂົາ ມັນຄຶ້ມຝົນ ຍຸງກໍກິນເນາະ. ຍຸງ ຜູ້ນ້ອງບຸນຕາ ຍຸງກັດເບິດແຫຼະ ພຸ້ນລະ ຍຸງກັດຈົນແດງເບິດແຫຼະ. ແຈ້ງແບບນີ້ກໍຍັງມີຍຸງເນາະ. ມັນກໍຄືແຈ້ງໆຢູ່. ມີຢູ່ຍຸງ. ໂອ້ໂຫ ຢູ່ໃສກໍມີນີ້ເນາະ. ຝົນຈະຕົກນະເດ ຍຸງຫຼາຍ. ເຮັດໄຮ່ນາແມ່? ຮະ? ດຳລະບໍ່ນານະ? ໂອ້ຍ ຂ້ອຍໄປເຮັດນາໄດ້ຫຼາຍປີແລ້ວ. ບໍ່ໄດ້ເຮັດ. ເປັນຫຍັງຄືບໍ່ເຮັດ? ຂ້ອຍໄປບໍ່ໄດ້ ຂ້ອຍຂັດແຂງຂັດຂາ ຍ່າງບໍ່ໄດ້ ຍ່າງບໍ່ຮອດຫົວໜ້າ. ເອີ ໃຫ້ຫຼານສາວເດມາດຳໃຫ້. ກະເຈົ້ານີ້ແຫຼະ ເຮັດນານະ. ໄດ້ຊອບ ອັນນີ້ ໄດ້ເຂົ້າຜູ້ເກົ່າຊອບ. ໂອ້ ນີ້ແຫຼະ ດຳໄວ້ຊື່ ແຕ່ກໍນຳເຂົ້ານີ້ແຫຼະເປັນ. ບໍ່ໄດ້ກໍເວລາເກັບກ່ຽວກັບເພິ່ນ ເພາະວ່າທັງຕອນຊ່ວງກ່ຽວເຂົ້າ ເຂົ້າໂຮງຮຽນແລ້ວວ່າເນາະ ແມ່ນບໍ່? ເພາະວ່າຊ່ວງນັ້ນເພິ່ນກໍເຂົ້າໂຮງຮຽນແລ້ວເດ້ເນາະ ເຮົາກໍໄປຮຽນ ເວລາເກັບກູ້ເພິ່ນກໍໃຫ້ທາງພໍ່ແມ່ເນາະ. ອໍ ໃຫ້ຢູ່ທາງນີ້ ຊົງຊິນາງາມຢູ່ທາງນີ້ ປີລະ 100 200 ບໍ່ຫຼຸດດອກເນາະແມ່ເນາະ. ມັນບໍ່ໄດ້ ມັນນາໃຜກໍມັນບໍ່ຫຼາຍ ຄົນຫຼາຍກວ່ານາໄດ້ເດ. ທາງນີ້ນະ ເບິ່ງໄດ້ກວ່າ ທາງນີ້ຊົງຊິມີແຕ່ຄົນໄຮ່ນາຕາກ້າຫຼາຍ ບໍ່ແມ່ນເນາະ. ບໍ່ແມ່ນໄດ໋ ຄົນລະຊິຫຼາຍ ອັນຄົນເຮືອນນາ ນາບໍ່ມີ. ຖ້ານ້ອງບຸນຕາເດ້ ຈະຮອດຢູ່ບໍ່ 100 ຮອດບໍ່ 100 ສອບ? ແຕ່ປີບໍ່ເຄີຍຮອດເດ້. ຢູ່ໃນລະຫວ່າງ 50 ເນາະ. ແມ່ນ 70 80. ໂອ້ ກະໂອເຄແລ້ວ ພໍໄດ້ ກະຄຸ້ມຢູ່ເນາະ ພີ່ນ້ອງເອີຍ ແຕ່ລະປີ. ແຕ່ວ່າກະຫຼາຍຄົນບໍ່ ຄອບຄົວເຈົ້າຢູ່? ອັນບໍ່ຫຼາຍ ຄັນນັບທາງເອື້ອຍອະ ດຽວທີຫຼັງກັນ. ໂດຍ ຫ້າຄົນ ແບບບໍ່ນັບເອົາຫຼານເດ້ ເພາະວ່າອັນນັ້ນລາວກໍບາງເທື່ອມືບ້ານນີ້ເຮັດນາ. ພີ່ນ້ອງເອີຍ ດີໃຈນຳແມ່ເພິ່ນເດ້ມື້ນີ້ເນາະ ມີຂ່າວມາແຈ້ງ ແຕ່ກະຍັງບໍ່ທັນໄດ້ພຽງພໍທີ່ ຫຼັບຢູ່ ຫຼັບ ແຕ່ວ່າເລື່ອງເງິນກະຄືເວົ້າແຫຼະພີ່ນ້ອງເນາະ ກໍຍັງບໍ່ທັນໄດ້ພຽງພໍທີ່ວ່າຈະຍັງເຮັດໄດ້ນະ ແຕ່ວ່າກໍເບິ່ງກ່ອນເນາະ ເອົາໄປເລື້ອຍໆ ຖ້າວ່າມີທ່ານໃດເພິ່ນສົມທົບເຂົ້າມາ ເຮົາກໍຈະມາແຈ້ງເພີ່ມເຕີມອີກເນາະ ຕິດຕາມເບິ່ງນຳກັນຫັ້ນແຫຼະວ່າຊິເຮັດຈັ່ງໃດພີ່ນ້ອງເອີຍ. ໃນໃຈກໍຢາກໃຫ້ເພິ່ນໄດ້ໝ່ອງຢູ່ໝ່ອງເຊົາໃໝ່ແຫຼະ ທາງບ່າວແສນຕອນນີ້ຫັ້ນນະ. ຄົນເວົ້າເຕັກເວົ້າວ່າ ເພິ່ນມາມຸງມື້ນີ້ວ່າເຮືອນເນາະ. ມາມຸງເຮືອນມື້ນີ້. ໂອ້ຍ ກະມັນກະບໍ່ໄວ ບໍ່ໄວປານນັ້ນເດ້ແມ່ເອີຍ. ມັນກະຕ້ອງໄປຕາມ ຊ່ວງວ່າ ອັນນີ້ບໍ່ວ່າຊິມຸງເງິນແມ່ນມົກກະມາມື້ນີ້ວ່າ. ນ້ອຍນ້ອງບຸນຕາຍ່າງ ເຈົ້າຍັງຮູ້ຈັກກວ່າເນາະວ່າ ເພິ່ນຊິມາມຸງອັນເຮືອນໃຫ້ໄດ້ວ່າ ເອົາແລ້ວເນາະ ເຈົ້າຍັງຮູ້ຈັກກວ່າແຫຼະເນາະວ່າ. ອັນນີ້ໜຶ່ງຊ່ວງວ່າຈັກແລ້ວວ່າ ໃຜຊິໄຫວກໍດອກວ່າ. ບໍ່ແຫຼະ ມັນກະ ເຮົາກະ ຄ່ອຍໄປແນ່ ຄືທາງເຮົາກະ ຊິວ່າຈັ່ງໃດພີ່ນ້ອງເນາະ ກະແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນວ່າຊັ້ນຊະເນາະ. ຖ້າວ່າເພິ່ນສົມທົບມາກະຂຶ້ນຢູ່ກັບງົບປະມານຄືກັນເນາະ. ຕິດຕາມເບິ່ງວ່າຊິໄດ້ຈັ່ງໃດ ວ່າຊິມີສົມທົບເຂົ້າມາເພີ່ມເຕີມອີກບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ຕິດຕາມເບິ່ງ ໃນໃຈກະຢາກໃຫ້ເພິ່ນໄດ້ໄວໆຫັ້ນແຫຼະ ພໍໄດ້ຢູ່ໄດ້ເຊົາ. ມ້າງໄດ້ບໍ່ຊັ້ນແມ່? ຖ້າວ່າມີງົບມີຫຍັງມ້າງນີ້ ມ້າງໄດ້ຢູ່ບໍ່? ບໍ່ເປັນຫຍັງບໍ່? ໂອ້ ຢ້ານວ່າເຮືອນກົກເຮືອນເຂົ້າເນາະ. ບໍ່ ເຮືອນກົກເຮືອນເຂົ້າມ້າງບໍ່ໄດ້ເນາະ. ຄ່າມັນບໍ່ມີຜູ້ມ້າງຊື່ໆໄດ້ເດ. ຊັ້ນບໍ່? ຄ່ານຳບໍ່ມ້າງຊື່ໆແຫຼະເນາະ. ມ້າງ ບໍ່ມີຜູ້ມ້າງ. ເອີ ມ້າງລົງກໍຄັນວ່າເຮັດໄມ້ກໍໄມ້ມັນກໍຍັງພໍໄດ້ຢູ່. ແມ່ນ ໄມ້ຕະກີ້ໄມ້ ໄມ້ທົນ ແມ່ນໆ ໂຕໄດ້ກໍຍັງພໍໄດ້ຢູ່ ໂຕໄດ້ກໍ ມັນກໍມີໂຕໄດ້ ແນວ ເຂົາວ່ານັ້ນແຫຼະ ເວົ້າອັນຄຳວ່າເອົາໄມ້ອັນ ຂ້ອຍວ່າຢູ່ບໍ່ແສນ ເຮືອນເກົ່າ ມັກກິນແຕ່ຜູ້ສາວ ບໍ່? ເຮືອນເກົ່ານັ້ນແຫຼະ ບ້ານລາວຍຸງບໍ່ໄດ້ກິນ. ເທົ່າແຫຼະຕິ. ເຂົາເອົາໄມ້ອັນເຮືອນອັນນີ້ເຮັດ ໂຕໃຫຍ່ເນາະ. ໂອ້ ຍຸງຍາມນີ້ໂຕໃຫຍ່ໃດ ສາມຫ້ອງກໍສາມ ຢູ່ຫັ້ນ ຫ້ອງນ້ອຍກໍຕາມ ບໍ່ໄດ້ສາມຫ້ອງ. ໂອ້ ໂອ້ ເປັນປຶກໆ ຢູ່ຂ້າງຫຼັງຂ້ອຍຍັງ ເອົາໄມ້ເກົ່າອັນນີ້ ເສື້ອສີດຳຊ້ຳ ສາມຫ້ອງ ສາມຫ້ອງແນວເກົ່າ. ຖ້າວ່າຢາກໄດ້ນ້ອຍກໍແມ່ນຍຸບເຂົ້າໄປກໍໃຫ້ໄດ້ສາມຄືເກົ່າ. ເຂົາເອົາໄມ້ອັນເກົ່າອັນນີ້ເຮັດນະ ເຮັດມືນະ ບໍ່ໃຫ້ຕ່ຳກວ່າສາມ. ຄຳວ່າເອົາໄມ້ມາແຕ່ເບື້ອງອື່ນເຮັດ ຈະເຮັດຊ່ອງກໍໄດ້ນະ. ແບບນັ້ນ ໄດ້ຄວາມຮູ້ອີກກໍໄດ້. ຄືວ່າເອົາໄມ້ເກົ່າເຮັດນີ້ຄືແນວໃດກໍບໍ່ໃຫ້ ຄຳອັນເອົາມາ ເອົາໄມ້ເກົ່າອັນເຮືອນອັນນີ້ນະ ແລະເຮັດມືນະ ແລະເຮືອນນ້ອຍລຸດນີ້ກໍຕາມ ກໍແລະມັນໄດ້ສາມແນວດຽວ. ອໍ ໃຫ້ມັນໄດ້ສາມຫ້ອງ. ຢາກຕູດເຂົາໃຫ້ມັນນ້ອຍກວ່າເກົ່າກໍໄດ້ ແຕ່ໃຫ້ໄດ້ສາມ ໃຫ້ໄດ້ສາມຫ້ອງ ສາມດຽວ ໂອ້ ໂດຍ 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 ໄມ້ເກົ່າເຮັດ. ອໍ ມັນເພບໍ່? ເຈົ້າວ່າແມ່ນ ເພິ່ນຍັງເວົ້າແບບນັ້ນ. ອັນນ້ອຍ ເອົາໃຫຍ່ລົງຫານ້ອຍເລີຍ ເພິ່ນຄະລຳໃນນັ້ນ. ໂອ້ ແທ້ເຈົ້າວ່າ ເນາະ ມັນກໍວ່າຫວຽດປວກນະ ມັນໄດ້ປວກແນ່ ໄປເຫັນເພິ່ນເຈາະເອົາຕະກີ້ເນາະ. ຄົນບູຮານຕັ້ງເກັ່ງນີ້ເນາະ ເຈາະເອົາໄດ້ພີ່ນ້ອງ ເພິ່ນເຈາະ ຄັນມາທາງນີ້ບໍ່ໄດ້ເຫັນໄດ້ ອັນຫຼັງຄາໄມ້ນີ້ນະ ຍາກກໍໄດ້ ເພິ່ນກໍເຮືອນໄມ້. ອັນນີ້ກໍເຈົ້າທົງຂ້ອຍນີ້ກໍບໍ່ຈັກແລ້ວດຽວນີ້ນະ. ໃຜກໍມຸງຈັກຄືຊິມຸງດິນໝົດແຫຼະ. ບໍ່ໄດ້ແນມມາແຕ່ໄກ ປ້າດ ຄືວ່າເຮືອນຫຼັງບັກໃຫຍ່ວ່າຊັ້ນ. ໃຫຍ່ແຕ່ຫ້າງມັນນັ້ນແຫຼະ. ມາໃກ້ໆ ອ້າວ ຫຼັງຄາກໍໄປແລ້ວວ່າຊັ້ນ ຄາກໍມີແຫຼະ ໄປເມືອງຈີນ ເມືອງຈີນໝົດແລ້ວເນາະ. ເອົ້າ ເພິ່ນເວົ້າວ່າຄົນກໍຫ້າງ ອັນໃດກໍຫ້າງໝົດວ່າ. ເອົ້າ ແມ່ກໍຫ້າງແທ້ບໍ່? ເອົ້າ ທັງຫ້າງທັງໝາຍ. ເອົ້າ ຄືຊ່າງມາວ່າແທ້ບາດນີ້. ອ້າວ ສີ່ໂພຜູ້ຂ້ອຍນະ. ປ້າ ປະມານແທ້. ໂຍເນາະ ເອົາປະເອົາປ່ອຍ ໄດ້ຫຼາຍໂພດນັ້ນແລ້ວ. ຂໍອະນຸຍາດເດີ ເປັນຈັ່ງໃດຄືເອົາຫຼາຍແທ້? ເອົ້າ ມັນໂຍ ຜູ້ນັ້ນເອົາກະປະ ຜູ້ນີ້ເອົາກະຕາຍ. ແຕ່ລະຄົນຍ້ອນສາເຫດຫຍັງ? ເອົ້າ ຂໍອະນຸຍາດຖາມ. ສາເຫດອັນຜູ້ກົກນະແຫຼະ ເຮັດແນວໃດກໍບໍ່ຖືກ ເຮັດແນວໃດກໍບໍ່ແມ່ນ ຢູ່ນຳແມ່ ຢູ່ນຳພໍ່ນຳແມ່ ແລະພໍ່ນະຊິບໍ່ໄດ້ຮ້າຍແມ່ນະ ຜູກຄວາຍໄປກໍເພິ່ນຮ້າຍເສ ແລະເພິ່ນປະ. ເພິ່ນຮ້າຍເປັນແມ່ຂ້ອຍນະ. ແລະເພິ່ນປະ. ເພິ່ນທົນບໍ່ໄດ້ບາດນີ້ເນາະ. ທົນບໍ່ໄດ້ ທົນບໍ່ໄດ້. ແລະເອົາອີຜູ້ກາງ ເອົາອີຜູ້ກາງກັບ ອັນນັ້ນກໍຮ້າຍ ຮ້າຍແນວເກົ່ານັ້ນແຫຼະ ແມ່ນະກໍດີ ປະອີກ ເອົາອີກ ຕາຍ ເອົາອີກ ລູກຂ້ອຍໄລ່ໜີ ອັນນີ້ ແບບນັ້ນ. ບໍ່ແມ່ນລູກເພິ່ນເດ້ ລູກຂ້ອຍ. ກໍປະມານນັ້ນແຫຼະພີ່ນ້ອງເນາະ ເວລາກໍມັນຍາວແຫຼະ. ກໍຍັງດີຢູ່ ໄດ້ຫຼາຍຄົນ. ໄດ້ຫຼາຍຜົວກໍໄດ້ຫຼາຍລູກ. ໂອ້ ລູກຜູ້ລະຄົນ ມີລູກນຳເບິດຜູ້ຄົນ. ຫາ ຜູ້ໜຶ່ງນະ ຖືອັນ ເສແລ້ວ ອັນລູກອັນຜູ້ຫຼັງ ອັນຜູ້ອັນເອົາທີ່ຫຼັງນີ້ນະ ອັນຜູ້ອັນລູກຂ້ອຍໄລ່ເພິ່ນໜີນະ ລູກເສ ຍັງຢູ່ຊາມ ກໍບໍ່ແມ່ນລູກເພິ່ນເສ ເນາະ. ແລ້ວທາງເພິ່ນເວົ້າເພິ່ນວ່າ ຊິລົງຫາເລາະລຽບເບິ່ງເຮືອນແມ່ຊະກ່ອນແຫຼະ ເປັນແນວໃດເນາະ. ກໍແນວນີ້ແຫຼະ ເບິ່ງເອົາ ໃຜມາກໍເຫັນແນວນີ້ແຫຼະ. ພວກລູກພວກເຕົ້າມາມື້ນີ້ກໍຖືວ່າບໍ່ມີຫຍັງ ແຕ່ວ່າມີຂ່າວດີເຂົ້າມາພີ່ນ້ອງເອີຍເນາະ ມາບອກມາແຈ້ງ ແລ້ວກະດີໃຈນຳພີ່ນ້ອງເອີຍ. ທາງເຮົາກໍໄດ້ວ່າຊິເຮັດແນວໃດຕໍ່ໄປ ກໍຕິດຕາມເບິ່ງ ຖ້າວ່າມີງົບ ລໍເບິ່ງງົບກ່ອນເນາະ ວ່າຊິໄດ້ສ່ຳໃດຫັ້ນນະ ແລ້ວກະ ໂດຍ ເພາະວ່າມັນກະໃນການມ້າງກໍຕ້ອງໄດ້ຈ້າງຊ່າງທັງຫຍັງ ຕ້ອງຈ້າງຄົນມ້າງເນາະ. ບໍ່ຈ້າງຊ່າງກໍໄດ້ ແຕ່ວ່າຈ້າງຄົນມ້າງຊີ້ນະ. ອັນນີ້ຜູ້ໃດຈ້າງເນາະ. ໂຍ ມ້າງຜູ້ດຽວເພິ່ນມ້າງບໍ່ເປັນ. ໄຫວຢູ່ບໍ່ລະ? ເພາະວ່າມ້າງນະມັນງ່າຍ ປະກອບນີ້ມັນຍາກ. ມ້າງທີ່ຊຸມພາມັນຊິຕົກໃສ່ຫົວ. ມ້າງບໍ່ຖືກຂັ້ນຕອນກໍຖາມເຈົ້າຂອງເດ້ເນາະ. ພຸ້ນແລ້ວເນາະ ຖິ້ມໂຍນລົງ ໂຍນລົງພຸ້ນແຫຼະ. ໂຍນລົງກໍຈັກໂຍນແນວໃດແລ້ວ ຂ້ອຍ ຊິໄປຢຽບບ່ອນໃດ ຈັບບ່ອນໃດ. ເປັນຈັ່ງໃດລະທາງນ້ອງບຸນຕາ ດີໃຈນຳປ້າຢູ່ບໍ່? ດີໃຈ. ຮູ້ວ່າປ້າໄດ້ຮັບຂ່າວດີມື້ນີ້ເນາະ. ເຈົ້າຂອງກໍໄດ້ຂ່າວດີນຳອີກມື້ນີ້ເນາະ. ໂອ້ ຢ້ານໄດ້ແບ່ງກັນຢູ່ນ້ອງ ຢ້ານໄດ້ມີແບ່ງຢູ່. ແບ່ງມາວຽກເນາະ. ຜູ້ລະໃບກໍຍັງດີເດ້. ໂອ້ ເອົາ ຢອກວ່າແຊວນ້ອງເພິ່ນດອກເນາະ. ດີໃຈນຳເດີນ້ອງເດີເນາະ. ນີ້ແຫຼະ ທາງເຮົາ ພວກເຮົາມາມື້ນີ້ກໍປະມານນີ້ແຫຼະ ພີ່ນ້ອງເອີຍ. ມີແຕ່ຂໍໃຫ້ມີຂ່າວດີເຂົ້າມາເພີ່ມເຕີມອີກເນາະ. ວ່າຊິຈັ່ງໃດ ເພາະວ່າໃນການສ້ອມແຊມ ຫຼືວ່າເຮັດມ້າງ ມັນກະໃຊ້ງົບປະມານຄືກັນ ພີ່ນ້ອງເອີຍເນາະ. ມີແຕ່ວ່າລໍ ຖ້າວ່າທາງໃດມີກະມາສົມທົບກັນເນາະ ມາແຈ້ງ ມາບອກວ່າເທົ່ານັ້ນເທົ່ານີ້ ເຮົາກະຈັ່ງຊິໄດ້ດຳເນີນການນັ້ນນະ ພີ່ນ້ອງເອີຍເນາະ. ຄືຕອນນີ້ກະຊະລໍໄວ້ກ່ອນເນາະ ລວບລວມງົບກ່ອນ. ຖ້າວ່າມີເທົ່າໃດກໍຈັ່ງມາແຈ້ງມາບອກເພີ່ມເຕີມອີກເດີ. ປະມານ 10 ປາຍຊິກ້າລົງມືຢູ່ເນາະ. ປະມານ 10 ແກ່ໆນີ້ນະ. ແມ່ນໆ ເພາະວ່າຄັນໄດ້ມ້າງລົງແລ້ວ ຄັນບໍ່ເຮັດເພິ່ນບໍ່ໄດ້ເດ້ບັດນີ້. ແມ່ນໆ ບັດນີ້ເຮົາມ້າງລົງໄປແລ້ວກະ ບັດນີ້ຄ່າ ຄຸຍເລື່ອງຄ່າຊຸມຄ່າຊ່າງ ເຮັດໃຫ້ລາວບໍ່ໄດ້ຢູ່ແຫຼະເນາະ. ແມ່ນ ມາເຮືອນລາວແລ້ວ ມິດຈີດີໄປເລີຍ ບໍ່ແຮງແນ່ເນາະ. ໄດ້ຊິນອນໄຫ້ກວ່າເກົ່າແລ້ວບັດນີ້ເນາະ. ກາຍສະພາບແລ້ວເນາະ. ງວກຊ້າຍງວກຂວາ ຈັກໄປທາງໃດວ່າຊັ້ນ ມິດຊີດີຢູ່. ໂອ້ຍເນາະ ໂອ້ຍ ຊິແລ້ວບຸນໂຕພໍສ່ຳນີ້ບໍ່ ບໍ່ແຮງແນ່ເນາະ ຊິຈົ່ມໄປນຳເດ້ເນາະ. ຈົ່ມໄປຜູ້ດຽວເນາະ. ເອົາ ເວົ້າຢອກໄດ້ໄໝເດີ. ເອົາ ຈັ່ງໃດກໍມີ ບໍ່ເປັນຫຍັງ ຂໍໃຫ້ມີຂ່າວດີເຂົ້າມາເລື້ອຍໆ. ໄປຊະ ເຮົາເວົ້າວຽກ ເນາະ ລົງລຸ່ມລົງລ່າງແລ້ວ ຫຍໍ້ຫຼາຍກໍຮູ້ສຶກວ່າປວດແຂ້ງປວດຂາ ໄດ້ກໍເຊີນທີ່ອາຍຸຫຼາຍ. ຄັນອາຍຸຫຼາຍກວ່ານີ້ ຂ້ອຍຍັງໄປບໍ່ເປັນຢູ່. ໄປເດີນ້ອງເດີ ຂອບໃຈຫຼາຍໆເດີ ທາງນ້ອງບຸນຕາເດີ. ພີ່ນ້ອງເອີຍ ເຂົ້າເພິ່ນກໍຍັງບໍ່ທັນຈ່ອຍຊ້ຳ ຈັກບໍ່ມາມື້ນະ. ຍັງ ຍັງ ກິນບໍ່ເປືອງດອກແມ່ນະ. ມາສາມຄົນ ພໍໄດ້ຮູບນະກວ່າ. ໄປພີ່ນ້ອງເອີຍ ເດ້ ມັນຮົ່ມແຫຼະ ເຮົາມາຢູ່ພີ້ກໍໄດ້ບັດນີ້ ຢູ່ພີ້. ມັນຮົ່ມແລ້ວເດ້ນ້ອງ ມັນຈັ່ງກວ້າງແດ່. ແຕ່ວ່າຊິມີໃຜ ວ່າສາລີບໍ່ຊິມາ ເດ້ ມັນຮົ່ມເລີຍເດ້ ເຮົາມາຢູ່ເລີຍ ເຮົາຢູ່ທາງພີ້ກໍໄດ້ ມັນຈັ່ງບໍ່ມີຍຸງປານໃດ. ຍຸງກັດເດ້ພີ່ນ້ອງ ທາງນັ້ນກໍໄດ້. ໄປຊະພີ່ນ້ອງເອີຍເນາະ ກະສຳລັບຄລິບນີ້ທາງເຮົາກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ຖ້າວ່າທ່ານໃດທີ່ເພິ່ນຢາກຊົດຊ່ອຍເນາະ ທາງຄອບຄົວຂອງແມ່ສຸ ພີ່ນ້ອງເອີຍ ເລື່ອງເຮືອນເລື່ອງຊານ ຕອນນີ້ກະກຳລັງຈະລວບລວມເງິນເນາະ. ຖ້າວ່າມີທ່ານໃດເພິ່ນສົມທົບເຂົ້າມາ ກະຊິດຳເນີນການເລື່ອງການມ້າງເຮືອນມ້າງຊານໃຫ້ເພິ່ນ ສ້ອມແຊມໃຫ້ເພິ່ນ ໃຫ້ເພິ່ນໄດ້ຢູ່ໄດ້ເຊົາໃໝ່ ວ່າຊັ້ນຊະພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຕອນນີ້ເຮົາກະກຳລັງພີ່ນ້ອງເອີຍເນາະ ຖ້າວ່າທ່ານໃດຢາກຊ່ວຍຢາກຊ່ອຍກະຍິນດີພີ່ນ້ອງເອີຍ. ທາງເຮົາກະກຳລັງພະຍາຍາມເນາະ ຖ່າຍໃຫ້ພີ່ນ້ອງເພິ່ນເບິ່ງ ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊິພິຈາລະນາວ່າຊັ້ນຊະເນາະ. ເອົາ ລຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ສະບາຍດີ.